ສະບາຍດີທຸກຄົນ, ຕອນນີ້ຢູ່ກັບຊ່ອງພີດີ ຫຼືວ່າບູເດີເນາະ. ດຽວມື້ນີ້ເຮົາຈະສຳພາດດາວຕິກຕັອກທ່ານໜຶ່ງເນາະ, ເຊິ່ງມີຄົນຕິດຕາມປັດຈຸບັນຢູ່ 400,000 ປາຍເນາະ, ຖືວ່າໂຄດຫຼາຍເລີຍ. ດຽວເຮົາມາເບິ່ງນຳກັນເລີຍວ່າແມ່ນໃຜ. ເຊິ່ງຕອນນີ້ເພິ່ນກໍຢູ່ກັບເຮົາແລ້ວ. ສະບາຍດີເນາະ. ຊື່ແນວໃດ? ຂ້ອຍມີຊື່ວ່າພັນຈຸດໆເດີ ຫຼືເອີ້ນພັນກໍໄດ້. ຊື່ແທ້ເດ? ຊື່ແທ້ກໍບໍ່ບອກຢະ ເອົາພັນນັ້ນແຫຼະ. ພັນ ແຕ່ວ່າຈຸດໆນີ້ກໍແບບ ເອີ ດຽວຂ້ອຍຊິຖາມເດີ. ພັນຈຸດໆ ໃນຄວາມໝາຍໃນຈຸດໆນະ ຫຼືວ່າເປັນສາຍາບໍ່? ແບບພັນນີ້ນະ ເປັນຊື່ຕົວເອງເນາະ ແລ້ວແຕ່ວ່າຈຸດໆນີ້ຕັ້ງຫຼິ້ນຊື່ໆນະ ແບບມັນບໍ່ມີແນວຕັ້ງ ກໍເລີຍວ່າຕັ້ງຈຸດໆນະນະ. ບໍ່ໄດ້ມີຄວາມໝາຍຫຍັງບໍ່? ບໍ່ໄດ້ມີຄວາມໝາຍຫຍັງ ຈຸດໆຈຳເມັດນີ້ແຫຼະ ປະມານນີ້ແຫຼະ. ຕັ້ງຕິກຕັອກທຳອິດກະພັນຈຸດ ໆ. ແມ່ນ ຕັ້ງແຕ່ທຳອິດເລີຍ ແລ້ວກະບໍ່ໄດ້ປ່ຽນເລີຍນະ ແບບບໍ່ຮູ້ຊິຕັ້ງຊື່ແນວໃດນະ ຕັ້ງຕົວທີບ ຄິດວ່າຕັ້ງໄປຊື່ ພັດມັນພັດດັງຫັ້ນນະ. ເອີ ກ່ອນຊິດັງນີ້ໃນຕິກຕັອກນີ້ຈັກຄລິບຈັ່ງດັງ? ຈະເຮັດລົງຈັກຄລິບ? ໂອ້ ເຮັດປະມານສາມສີ່ຄລິບນີ້ແຫຼະ. ຄລິບທຳອິດນີ້ດັງເລີຍບໍ່? ຄລິບທຳອິດນີ້ກໍຄົນເບິ່ງປະມານ 60,000 ນະ. 60,000 ບໍ່? ແມ່ນ ເຮັດຄລິບສອງກະ ມັນກະຂຶ້ນເລື້ອຍໆນະ ນັບມື້ນັບຂຶ້ນນະນະ ກະງົງຢູ່ນະ. ກ່ອນຊິມາເຮັດຕິກຕັອກເນາະ ມີແຮງບັນດານໃຈມາຈາກໃສ ຫຼືວ່າເບິ່ງຄົນອື່ນແລ້ວກະຢາກເຮັດ ຫຼືວ່າມີຄົນແນະນຳ? ແລກໆກະເປັນຄົນທີ່ແບບມັກເຮັດຄລິບຊື່ໆນະ ບໍ່ຮູ້ຮອດຕິກຕັອກຊ້ຳຫັ້ນນະ. ຄຳຄົມອີ່ຫຍັງກໍບໍ່ຮູ້ດອກ ແຕ່ວ່າແບບມັກຖ່າຍນັ່ງຫຼິ້ນທຳມະດານີ້ ແລ້ວກໍມີໝູ່ຊວນ ມີໝູ່ຊວນດອກ ແລ້ວກໍລາວຊວນວ່າຖ່າຍຕິກຕັອກໄປ ເອີ ກໍເລີຍວ່າອີ່ຫຍັງຄືຕິກຕັອກ ກໍລອງເບິ່ງ ລອງເບິ່ງວ່າ ເຂົາວ່າ ລາວວ່າເຂົາຫຼິ້ນຫຼາຍເດ້ ກໍລອງເບິ່ງ ລາວວ່າຊວນເວົ້າຄົມໆ ກໍເລີຍວ່າເວົ້ານຳລາວ. ກໍລາວກໍຖ່າຍແລ້ວກໍໄປເອົາລົງຊ່ອງລາວຫັ້ນນະ. ເອີ ປັດຈຸບັນນີ້ຍັງຮຽນຢູ່ບໍ່ ຫຼືວ່າບໍ່ໄດ້ຮຽນ? ປັດຈຸບັນນີ້ກໍຍັງຮຽນຢູ່ນະ ຮຽນປີ 2 ເນາະ. ປີ 2 ແລ້ວກໍເປັນປີສຸດທ້າຍພ້ອມ. ຢູ່ໃສ? ຢູ່ສະຫວັນນີ້ ໂຮງຮຽນເຕັກນິກ ຮຽນສາຂາເອເລັກໂຕຣນິກ. ກ່ຽວກັບ? ກ່ຽວກັບແປງເຄື່ອງໄຟຟ້າ ໂທລະທັດ ພັດລົມ ຕູ້ເຢັນນີ້ແຫຼະ ເຄື່ອງໃຊ້ໄຟຟ້າທຸກປະເພດ. ທຸກຄົນໜ້າຈະຢາກຮູ້ນະວ່າລາວຢູ່ບ້ານຫຍັງນະ ຂ້ອຍກໍຍັງບໍ່ຮູ້ຄືກັນ. ເຈົ້າຢູ່ແຖວໃດ? ຊິບອກບ້ານເນາະ ບ້ານເກີດກໍຄືບ້ານເມືອງແສນ ເມືອງເຊໂປນ. ຖາມບ້ານຈະບອກເມືອງເລີຍນະ. ເອີ ບ້ານເມືອງແສນ ເມືອງເຊໂປນ ແຂວງສະຫວັນນະເຂດ ຢູ່ປະເທດລາວ ທະວີບອາຊີ. ທະວີບອາຊີ ຄົບສຸດ. ຄົບເລີຍຊະ ຍັງຕາມຫາບໍ່ເຈີນະ. ເປັນຈັ່ງໃດຄືວ່າມາຮຽນສາຍນີ້ເນາະ ສາຍເອເລັກໂຕຣນິກເນາະ? ເອີ ກ່ອນຊິມາຮຽນຕໍ່ນີ້ນະ ກ່ອນຊິມາຮຽນສາຍຕົວນີ້ ເປັນຫຍັງຄືຢາກມາຮຽນສາຍນີ້ບໍ? ແມ່ນໆ. ອໍ ກະແລກໆກະເຫັນໝູ່ໄປຫຼາຍໆ ຫຼາຍຄົນ ຕ່າງຝ່າຍຕ່າງແບບໄປນັ້ນໄປນີ້ນະ ຮຽນຈົບລຸ້ນດຽວກັນ ພັດຕົວເອງພັດຊິຢູ່ກໍມັນຢູ່ບໍ່ມີຄວາມສຸກແລ້ວບາດນີ້ ກໍເລີຍໝູ່ມາຮຽນ ໝູ່ຊວນ ກະເລີຍມານຳກັນ ກໍມີຄວາມມັກແດ່ໜ້ອຍໜຶ່ງແດ່ ກໍເລີຍວ່າມາຮຽນນຳກັນເລີຍ. ຄັດເອົາກ່ອນເນາະ. ຖ່າຍໄປເລື້ອຍໆ ຍາວໄປເລື້ອຍໆ ຄລິບດຽວ ປວດແຂນໜ້ອຍໜຶ່ງ. ເປັນຫຍັງເຈົ້າກໍຈັບໄດ້ນັ້ນກໍໄດ້. ໂອ້ຍ ແດດມາແລ້ວມັນຢາກເຫຼືອງເລີຍ. ປັດຈຸບັນນີ້ຮຽນຢູ່ປີ 2 ເນາະ. ແມ່ນ. ເປັນປີສຸດທ້າຍແມ່ນບໍ່? ແມ່ນ. ຊິຈົບແລ້ວເນາະ. ຊິຈົບແລ້ວ. ແຕ່ວ່າຂ້ອຍກໍຕິດຕາມລາວມາແຕ່ດົນເນາະ ເປັນ FC ເນາະ ແຕ່ວ່າຕອນນີ້ກໍມາເຈີ ເຈີກັນໄດ້ແນວໃດນີ້? ເຈີກັນໄດ້ແນວໃດ? ຍ້ອນວ່າຖ່າຍໜັງນຳກັນເນາະ ມີເອມາຊວນຖ່າຍໜັງນຳກັນເນາະ. ແມ່ນ. ຮູ້ຈັກລາວແມ່ນບໍ່? ໂອ້ ກໍເລີຍເຫັນໜ້າກັນເນາະ ແລ້ວກໍເລີຍຮູ້ຈັກກັນ ເລີ່ມຮູ້ຈັກເລີຍ. ຮູ້ຈັກແລ້ວຮູ້ຈັກເລີຍນະ. ແມ່ນ. ບໍ່ເຄີຍຊິຄິດຊິປ່ຽນແປງ. ບໍ່ໄດ້ເມືອບ້ານບໍ່ ຫຼືວ່າ? ກະດົນໆເທື່ອນະ ບາງທີກະດົນໆເມືອຕະຫຼອດ. ເອົາມາເຕີມ ດົນໆເມືອຕະຫຼອດ. ເຕີມນ້ຳກ່ອນ ຫິວນ້ຳ. ເປັບຊີ. ດົນໆເທື່ອນະ ແບບບ້ານກະໄກນະ ຢູ່ເຊໂປນກັບສະຫວັນກະປະມານ 200 ກິໂລນີ້ແຫຼະ. ເພື່ອຊິເມືອຮອດກະປ້າເມື່ອຍ ແລ້ວກະບໍ່ມີເງິນຈ້າງລົດແດ່ນະ. ເອີ ຄ່າລົດເທົ່າໃດເມືອ ຄ່າລົດ? ເມືອກະ 100,000 ມາກະ 100,000 ນະ ເປັນ 200,000 ໄປກັບ. ຄັນໄປບໍ່ກັບເດ້? 100,000. 100,000. ໄປແລ້ວໄປເລີຍ ໄປບໍ່ເຄີຍກັບ. ປັດຈຸບັນນີ້ອາຍຸຈັກປີແລ້ວປັດຈຸບັນ? ປັດຈຸບັນກະອາຍຸກະຕາມການບວກລົບຄູນຫານກະອາຍຸປະມານ 20 ຂວບນີ້ແຫຼະ. 20 ຂວບ. ແມ່ນ. ສ່ຳກັນເຮົາ 20 ປີ. ເຖົ້າແລ້ວເປັນເດັກໃຜບໍ່ໄດ້ດອກ. ເປັນຈັ່ງໃດ? ເປັນແຕ່ກິກ. ເປັນໄດ້ແຕ່ກິກແຕ່ຊູ້. ຫຼາຍຄົນ ແຟນເຂົາຮູ້ແລ້ວກະເລີກ. ຄຸ້ນໆຢູ່ ອັນນີ້ກະຫຼາຍຢູ່ເດ້. ຫຼາຍບໍ່? ເປັນກິກເຂົາອະນະ. ເປັນກິກປະມານເທົ່າໃດ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ປາຍ ຫຼາຍເນາະ. ປັດຈຸບັນນີ້ໂສດບໍ່ ຫຼືວ່າມີຄົນຄຸຍ? ປັດຈຸບັນບໍ່? ອົກຫັກແລ້ວກະບໍ່ໄດ້ລົມໃຜນະ ຊ່ວງອົກຫັກ. ຄືອົກຫັກ? ເຮັດຫຍັງອົກຫັກນະ? ແມ່ນບໍ່? ອົກຫັກຈາກໃຜຮະ? ບໍ່ ອັນນີ້ເປັນຄວາມລັບອັນນີ້ເນາະ. ຊ່ວງນີ້ຊ່ວງທີ່ແບບວ່າປິດໃຈນະ. ເບິ່ງເຈົ້າຄືຊິບອກອົກຫັກ ອົກຫັກໃສ? ເອົ້າ ອົກຫັກກະອົກຫັກແບບຍິ້ມໄປແຫຼະ ອົກຫັກຄືແບບແຮັບປີ້ອົກຫັກນະ. ຈະວ່າອົກຫັກໄດ້ຈັ່ງໃດ ບໍ່ໄດ້ເປັນຫຍັງກັບເຂົາ. ເຈັບກວ່າເກົ່າອີກແລ້ວ ກໍວ່າຢູ່ເນາະ. ແມ່ນຊິວ່າອົກຫັກ ຊິວ່າປະມານເດືອນໃດ? ຊ່ວງເດືອນໃດ? ເປັນເດືອນໜຶ່ງນີ້ແຫຼະ ເດືອນໜຶ່ງແລ້ວອົກຫັກນີ້ນະ. ຢ່າໝຸນຕິ ຍັງໄປເລີຍ. ກູລອຍແຂນ. ເອົາຕິບເຂົ້ານີ້ ສອນຕິບເຂົ້າເລີຍ. ໂອເຄ ໂອເຄ. ອົກຫັກຈາກສາວສະຫວັນ ຫຼືວ່າສາວໃສ? ບໍ່ບອກຊື່ກໍໄດ້ ວ່າຊື່ແນວໃດ? ຍັງວ່າບໍ່ບອກຊື່ ແຕ່ວ່າຊື່ແນວໃດ? ວ່າອົກຫັກຄົນສະຫວັນນີ້ບໍ່ ຫຼືວ່າຢູ່ບ້ານ? ໄປສະຫວັນຫັ້ນລະ. ຄົນສະຫວັນນະມີແຕ່ຄົນຫຼອກລວງຫັ້ນນະ. ເຂົາຫຼອກເຮົາ ຄົນອື່ນເຂົາບໍ່ຫຼອກ. ແມ່ນບໍ່? ອົກຫັກປະມານຈັກທິດ ຫຼືວ່າເປັນເດືອນ? ບໍ່ຮອດບໍ່? ເປັນເດືອນໜຶ່ງແລ້ວ ແຕ່ກະ ໂອ້ ທຳມະດາແຫຼະ ຊິວໆ ຊຸມື້ນີ້ກະຢືນດ້ວຍແຂ້ງຕົວເອງແລ້ວ ວ່າແຕ່ຊຸມື້ນີ້ ຂ້ອຍຄືອາຍວະ ເຈົ້າມາເບິ່ງຂ້ອຍອາຍ. ເຈົ້າຊິບູລີຂ້ອຍ ຂ້ອຍກໍເລີຍມານັ່ງເຝົ້າ. ປ້າ ອົກຫັກແທ້ເນາະ. ໄປວະ ຄືມາເຮັດເຈົ້າຄັກແທ້ວະ. ຢ່າ ຢ່າ ລືມເຂົາແລ້ວ ລືມແລ້ວ. ລືມແລ້ວ. ແມ່ນ ອັກສອນຫຍໍ້. ອັກສອນຫຍໍ້ວະ? ຕົວ D ຕົວ D. ຕົວ D ວະ? ລືມຄືຈື່ວະ. ຕົວ D ເນາະ. ດຽວຂ້ອຍໄປຄົ້ນຫາເດີ. ຂ້ອຍກໍຕົວ D. ຕົວ D ເນາະ. ລະປັດຈຸບັນເດ້ຊະ? ປັດຈຸບັນໂສດ ຫຼືວ່າມີຄົນລົມມີຫຍັງ? ປັດຈຸບັນບໍ່? ຫຼືວ່າໂສດໄດ້ເລື້ອຍໆ? ໂສດແບບໂສດກະມູນແຫຼະນະ ຫຼິ້ນກະມູນກັບຄູ່ກໍໄດ້ນະ. ຍັງບໍ່ ບໍ່ນະ ຊິຖາມໂສດຫຼືບໍ່ໂສດຕອນນີ້? ໂສດ. ບໍ່ມີຄົນຢາກມາຈີບນະ? ບໍ່ອຶດດອກຄົນມາຈີບກັນ. ເອົ້າ ແມ່ນບໍ່? ມີຄົນມາຈີບກໍຍິນດີຕ້ອນຮັບ. ເອີຍ ອັນສະເປັກເດ້ ສະເປັກທີ່ມັກໄປໄດ້ ສະເປັກ. ເປັນຄົນບໍ່ມີສະເປັກເນາະ ແຕ່ກໍມັກກໍອົບໆໜ້ອຍໜຶ່ງ. ບໍ່ມີສະເປັກແຕ່ມັກອົບໆ. ແຖວນີ້ມີບໍ່? ມີ. ມີ. ເຂົາອາດຈະມານັ່ງເບິ່ງຢູ່ກໍເປັນໄປໄດ້. ເວົ້າຄວາມຈິງເດ້ນີ້. ມັກຄົນອົບໆ. ອົບໆບໍ່? ນິໄສເດ້? ນິໄສກະແບບ ນິໄສກະທຳມະດາ ແບບ ທຳມະດາບໍ່? ແບບບໍ່ເອົາແຕ່ໃຈເກີນໄປ. ການເວົ້າການຈາກະໃຫ້ກຽດເຮົານະ ມັກຄົນທີ່ແບບໃຫ້ກຽດກັນນະນະ. ສອງ ຂໍ້ສາມ. ພໍລະ ບໍ່ຫຼາຍ. ເອີ ໃຫ້ເຂົາເປັນໂຕຂອງຕົວເອງແດ່. ອັນນີ້ຄືສະເປັກຂອງລາວເນາະ. ແນວໃດກໍໄດ້. ທຸກຄົນທີ່ຢາກຈະເຂົ້າມາຈີບ ສະເປັກແຕ່ລະວັງນະ ເປັນຄົນອວບໆ ນິໄສດີ ດີ ຄືຂ້ອຍເລີຍ ສະເປັກແບບຂ້ອຍເລີຍ. ແມ່ນບໍ່? ຮະ? ຂ້ອຍກໍມັກແບບອວບໆ ໜ້າຖັງໜ້າຄົມແອວກົບ. ໜ້າກະຖັງດັງກະຄົມ ສ່ຳນີ້ແຫຼະ ນິໄສດີ. ຫຼັກໆກໍຄືນິໄສດີນີ້ແຫຼະເນາະ. ເນາະ ໃຜຊິໄປມັກນິໄສຊົ່ວ. ແມ່ນເນາະ. ມາຕິດໃຈເລີຍ. ເມົານຳກ້ອນແລ້ວເຮົາຈັ່ງນັ້ນ. ເອົາໄປ ອະນາຄົດເນາະ ໃກ້ຊິຈົບແລ້ວເນາະ ອະນາຄົດເປັນແບບມີເປົ້າໝາຍມີຫຍັງບໍ່? ສົມມຸດນີ້ຄົນຕິດຕາມຕິກຕັອກຕອນນີ້ປະມານ 400,000 ປາຍ ຈະມີເປົ້າໝາຍ ຫຼືວ່າອະນາຄົດຢາກເຮັດຫຍັງ? ຄິດໃນໃຈບາງທີນີ້ ຈົບຮຽນໄປນີ້ກໍເຮັດຄລິບນະ ຫາເຮັດຄລິບຢູທູບ ຫຼືຫຍັງນີ້ແຫຼະ ຫຼືກໍບໍ່ແນ່ໃຈ ຍັງວາງແຜນບໍ່ຖືກຢູ່ ຍັງສັບສົນກັບຊີວິດຢູ່ຕອນນີ້. ແຕ່ເລື່ອງ ສ່ວນມັນເປັນຊ່ວງທີ່ແບບຄົ້ນຫາເນາະ ຄົ້ນຫາຊີວິດເນາະ. ແມ່ນ ຊ່ວງທີ່ຄົ້ນຫາຊີວິດ ກຳລັງແບບສັບສົນວຸ່ນວາຍເນາະ ອາຍຸ 20 ປີ ທຸກຄົນໜ້າຈະຮູ້ນະ ກຳລັງຈະສ້າງຫັ້ນນະ. ເອີ ກຳລັງແບບ ລອງຜິດລອງຖືກຫັ້ນນະ. ແມ່ນ ຫາວິທີແນວທາງສ້າງຕົວເອງຫັ້ນແຫຼະ. ປັດຈຸບັນມີຄົນຕິດຕາມຢູທູບ ປະມານ 4000 ນີ້ແຫຼະ. 4000. ແມ່ນ ກະບໍ່ໄດ້ເຮັດດົນແລ້ວເນາະ ແຕ່ນັ້ນແຫຼະກະຊິກັບມາເຮັດນັ້ນແຫຼະ. ຝາກເຂົ້າໄປຕິດຕາມແດ່ ຊ່ອງກະພາສາໄທເດີ ພິມວ່າ ພັນຈຸດໆ ບ່າວຜູ້ໄທ ພາສາໄທເດີ. ເອົາຊື່ນີ້ເລີຍບໍ່? ແມ່ນ. ພັນຈຸດໆ ນີ້. ແມ່ນ ພັນຈຸດ. ຕອນນີ້ກໍຄົນຕິດຕາມຢູ່ເນາະ ຢູທູບ ຕອນນີ້ເນາະ ມີຄົນຕິດຕາມຢູທູບເຈົ້າກໍ 4000 ປາຍເນາະ ຕິກຕັອກກໍ 400,000 ປາຍ. ສຳລັບຂ້ອຍນີ້ຖືວ່າເຄິ່ງໜຶ່ງເລີຍ ສຳລັບໂຄດຫຼາຍຂະໜາດນັ້ນ. ຖືວ່າເຈົ້າເກັ່ງນະ ໂຄດເກັ່ງເລີຍນະ ແບບຄົນຕິດຕາມຫຼາຍຂະໜາດນັ້ນເນາະ. ແຕ່ກະສິ່ງທີ່ຂາດຕອນນີ້ກໍຄືແບບອຸປະກອນໃນການເຮັດຄອນຄລິບນີ້ແຫຼະ ອາດຈະເປັນແບບໂທລະສັບກໍເຄື່ອງດຽວ ກ້ອງກໍບໍ່ແຈ້ງນະ ມັນມີເອຟເຟັກໝອກຄວັນ. ຄລິບແຕ່ລະຄລິບທີ່ເຈົ້າຕັດລົງຕິກຕັອກນະ ໂທລະສັບນີ້ບໍ່? ແມ່ນ ໃຊ້ເຄື່ອງນີ້ແຫຼະ. ໃຊ້ໂປຣແກຣມ ແຄບຄັດ. ແຄບຄັດ ແຄບຄັດດຽວນະ. ແມ່ນ ຕັດຕໍ່ວິດີໂອນີ້ຖືວ່າແຄບຄັດຢ່າງດຽວເລີຍ. ຖືວ່າສຸດຍອດເນາະ ຖືວ່າຄຸ້ມຄ່າ ຕາຍກໍ ໂທລະສັບຕາຍກໍ ແມ່ນ ບໍ່ໄດ້ເສຍດາຍເນາະ. ຕາຍກໍບໍ່ເສຍດາຍ ແບບມັນ ເຮົາຄຸ້ມຄ່າກັບການໃຊ້ຫັ້ນນະ. ຊື້ມາເຮົາຍັງໄດ້ເຮັດຫຼາຍຢ່າງເລີຍນະ ຄຸ້ມຫຼາຍ. ເຮົາຊິຖ່າຍຢູທູບກໍເອົາໂທລະສັບນີ້ຖ່າຍກໍໄດ້ເນາະ. ແມ່ນ ແຕ່ກ້ອງກໍອາດຈະບໍ່ງາມປານໃດນະ. ຄືວ່າເຫັນເຈົ້າຖ່າຍລົງກໍງາມນະກ້ອງ. ກ້ອງບາງທີຖ່າຍນີ້ກະ ບາງທີນີ້ ຄັນຖ່າຍຕິກຕັອກນີ້ ບາງທີດົນໆເທື່ອຢືມໂທລະສັບໝູ່ເນາະ ເອົາໄອໂຟນໝູ່ມາຖ່າຍ ແລ້ວກໍສົ່ງໃຫ້ ແລ້ວກໍມາຕັດ ແລ້ວກໍເອົາລົງບາງທີ. ຕໍ່ໄປຕິກຕັອກເຈົ້ານີ້ຍັງແບບ ຍັງຊິເຮັດຕໍ່ໄປບໍ່ ຫຼືວ່າ? ເຮັດຕໍ່ໄປເນາະ ຕ້ອງເຮັດນັ້ນແຫຼະ ແລ້ວກໍແບບມາເຄິ່ງທາງ ແລ້ວວ່າຊິຖິ້ມປະກໍບໍ່ໄດ້ ເສຍດາຍ. ກໍຊິໄປໃຫ້ມັນສຸດຊະເນາະ ຄົນຕິດຕາມ 400,000 ປາຍໄປປະ ມັນກໍໝົດແລ້ວແຫຼະ. ແມ່ນ ເພື່ອຊິໄດ້ຄົນຕິດຕາມ 1000 2000 ກໍຍັງຍາກລະ. ແມ່ນ ດຽວນີ້ແຮ່ງຍາກເນາະ ແຕ່ກີ້ແບບຄົນບໍ່ໄດ້ຫຼິ້ນຕິກຕັອກຫຼາຍແມ່ນບໍ່? ຂຶ້ນງ່າຍ ດຽວນີ້ ໂອ້ ຍາກຫຼາຍດຽວນີ້. ແມ່ນໆ ແຕ່ກີ້ແບບຄົນຫຼິ້ນໜ້ອຍເນາະ ກຳລັງແບບ ກຳລັງບູມນະຕອນນັ້ນນະ ປີ 2000 ຫຍັງ? ປະມານ 2020 ນີ້ແຫຼະ. 2019 2020 ເນາະ. ແມ່ນ. ອັນນີ້ກໍຄືທີ່ໄປທີ່ມາຂອງເພິ່ນເນາະ ທຸກຄົນອາດຈະບໍ່ຮູ້ເນາະ ທຸກຄົນອາດຈະເຄີຍຕິດຕາມລາວໃນຕິກຕັອກ ແຕ່ວ່າບໍ່ຮູ້ຈັກວ່າລາວຢູ່ບ້ານໃດ ຢູ່ເມືອງໃດຫັ້ນນະ. ເຈົ້າເປັນຄົນເຊໂປນເນາະ ຄົນເຊໂປນ ຜູ້ໄທເນາະ. ແມ່ນ ຄົນຜູ້ໄທ ເຜົ່າຜູ້ໄທນີ້ແຫຼະ. ພໍ່ກໍຜູ້ໄທ ແມ່ກໍຜູ້ໄທ ກໍເລີຍເປັນຜູ້ໄທ. ເບິ່ງສຳນຽງກໍຮູ້ເນາະ. ອັນນີ້ຄືວ່າເປັນບົດສຳພາດເນາະ ອາດຈະສັບສົນເນາະ ຜູ້ເບິ່ງກໍຕ້ອງຂໍໂທດຫຼາຍໆເນາະ. ດຽວເຮົາຂໍຈົບຄລິບໄວ້ສ່ຳນີ້ເນາະ. ຝາກທຸກຄົນກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ພວກເຮົາທັງສອງຄົນເນາະ. ຢ່າລືມກົດຕິດຕາມເນາະ. ຊິກົດກໍກົດ ບໍ່ຢາກກົດກໍກົດ. ຂໍຂອບໃຈ. ຂອບໃຈ ຈັບມື. ບາຍບາຍ.